ມື້ນີ້ພາບ່າວເມກມາເລາະ EP 2 ເນາະ ຕໍ່ຈາກ EP ແລກມາ EP 2 ນີ້ ຊິເຂົ້າໄປສູ່ເຊກອງແລ້ວນີ້ ໜາວ ແມ່ນຊິເຂົ້າໃນເມືອງແລ້ວ ຊິເຂົ້າໄປຕົວແຂວງແລ້ວເນາະ. ເອີຍ ໜາວແລ້ວຈ້າ ໜາວແລ້ວ ໜາວແລ້ວພີ່. ໂອ້ຍ ໜາວບໍ່? ໃສ່ແປ້ງເອົາໄວ້ນີ້ເບິ່ງແປ້ງ. ໂອ້ຍ ເດີ ຢູ່ດີມີແຮງເດີ ສຸຂະພາບແຂງແຮງເດີ. ໜາວ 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 ໜາວເລີຍ. ໂອ້ ປາແປ້ງ ປາແປ້ງຊາວເຊກອງ ພີ່ນ້ອງເອີຍ. ຢາກວ່າຫົດຕີເຂົາປາແປ້ງໃໝ່ໆນີ້. ໂອ້ ແປ້ງມັນກໍລະລາຍເບິດແຕ່ວ່າ. ໂອ້ ນ້ຳອຸ່ນ ນ້ຳອຸ່ນ. ມາໂທ້ ເອີຍ ພີ່ນ້ອງເອີຍ ຮອດແລ້ວນີ້ ຍິນດີຕ້ອນຮັບເນາະ ເຂົ້າສູ່ເມືອງລະມາມເນາະ ພໍ່ແມ່ພີ່ນ້ອງເນາະ. ເມືອງລະມາມ ແຂວງເຊກອງ ຫຼືວ່າເຂົ້າໄປຕົວເມືອງນັ້ນເອງເນາະ. ນີ້ ເຂົ້າໄປນີ້ກໍແມ່ນວ່າເຊກອງເດີພີ່ນ້ອງເດີ. ໄປທາງນີ້ກໍແມ່ນທ່າແຕງ. ສະບາຍດີແນ່ ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນນີ້. ມື້ນີ້ພາບ່າວເມກມາເລາະ EP 2 ເນາະ ຕໍ່ຈາກ EP ແລກມາ EP 2 ນີ້ ກະຊິເຂົ້າໄປສູ່ເຊກອງແລ້ວນີ້ ໜາວ ແມ່ນຊິເຂົ້າໃນເມືອງແລ້ວ ຊິເຂົ້າໄປຕົວແຂວງແລ້ວເນາະ. ວ່າຊິເບິ່ງທາງນັ້ນ ເຂົາຊິຫຼິ້ນຄືທາງນີ້ບໍ່ ຫຼືວ່າຊິບໍ່ມີ. ເລື່ອງມີ ມັນມີຢູ່ແລ້ວນະ ງ່າຍໆໄປ ມີຢູ່ແລ້ວ ແຕ່ວ່າມັນຊິຫຼາຍ ຄົນຊິຫຼາຍບໍ່ຫັ້ນນະ ງ່າຍໆຄືຈັ່ງຊັ້ນ. ໄປພີ່ນ້ອງ ບໍ່ສັກເສຍເວລາ ຢ້ານຝົນຮຳເຮົາ ຝົນຕົກ. ໄປ ເອົາໄປເລີຍ ໄປ. ອຸ້ຍ ເພິ່ນຈະມີເສົາ ຖ້າວ່າຊິເຂົ້າໄປຕົວແຂວງ ເພິ່ນກໍຈະຕັ້ງເສົາແບບນີ້ເດີພີ່ນ້ອງເດີ. ທຸກໆແຂວງເນາະ ເພິ່ນກໍຊິຕັ້ງໄວ້ແບບນີ້ຄືກັນນີ້. ກ່ອນຊິເຂົ້າຕົວແຂວງເນາະ ເພິ່ນກໍຊິຕັ້ງສັນຍະລັກໄວ້ແບບນີ້. ໄປ ຍາວຕໍ່. ອຸ້ຍ ປາໂທ້ ກະດ່ານແລກເນາະ ກະເຈີຄົນລະຝັ່ງເລີຍເດ້ ດ່ານແລກ ເຈີຄົນລະຝັ່ງເລີຍ. ໂອ້ໂຕ ວ່າເພິ່ນກະລັດ ມີແຕ່ພາກເບື້ອງນັ້ນແຫຼະ ພາກເບື້ອງເຮົາເຂົາບໍ່ລັດດອກ ເພາະວ່າຄົນລະເລນ ຄົນລະເສັ້ນທາງກັນ. ນີ້ ໂອ້ຍ ຍາວຕໍ່. ໂອ້ຍ ຈະອົດບໍ່ນີ້ ນີ້ໆໆໆ ໂອ້ ບໍ່ຖື ໂອ້ຍ ໂອ້ຍ ເກີນ. ເຫັນບໍ່ ເຂົາເຈົ້າຈະໄປດ້ວຍຄອບຄົວເນາະ ພໍ່ແມ່ພີ່ນ້ອງເນາະ ກໍໄປດ້ວຍຄອບຄົວເຂົາເຈົ້າ ໄປຫຼິ້ນນ້ຳຕົກບໍ່ ໄປທ່ຽວນີ້ແຫຼະ ກໍຈະໄປດ້ວຍຄອບຄົວ. ໂອ້ໂທ້ ແຕ່ວ່າທ້ອງຟ້ານີ້ ບອກວ່າຄືຊິໜາວໆເດີ ໜາວແຮງແລ້ວຕອນນີ້ ໜາວຈົນສະບັ້ນເລີຍນີ້. ເອີຍ ໂທ້ ພໍ່ແມ່ພີ່ນ້ອງເນາະ ຮອດແຂວງເຊກອງແລ້ວນີ້ ພາບ່າວເມກມາຮອດ. ເປັນຈັ່ງໃດ ເປັນຈັ່ງໃດ ໜາວບໍ່? ໜາວ ແຕ່ກະຍັງແຮງໆແດ່ແລ້ວກໍ ຍັງແຮງແລ້ວບໍ່? ແຮງແດ່ແລ້ວເນາະ ເພາະວ່າບໍ່ມີໃຜຫົດແຖວນີ້ ຢູ່ໃນເມືອງບໍ່ເນາະ? ຢູ່ໃນເມືອງພຸ້ນແຫຼະ ຊິເຂົ້າທາງເສັ້ນນີ້ ເສັ້ນນີ້ກໍໄດ້ ເສັ້ນນັ້ນກໍໄດ້ ມັນມີສອງເສັ້ນທີ່ໃຫ້ເຂົ້າ. ຜູ້ໃດຢາກມາ ມາທ່ຽວໄດ້ເດີພີ່ນ້ອງເດີ ທາງຫຼັກເມືອງ ສວນຫຼັກເມືອງນີ້ ໝ່ອງໃຈກາງຂອງແຂວງເຊກອງເລີຍເນາະນີ້. ໄປ ດຽວເຮົາອອກເດີນທາງກັນຕໍ່ ໄປຫາທ່ຽວໃນເມືອງເບິ່ງວ່າເຂົາຊິຫົດຫຼາຍບໍ່ນີ້. ພາ ໄປເບິ່ງຜູ້ສາວນ້ອຍ ຜູ້ສາວນ້ອຍ ຢູ່ແຖວຕະຫຼາດ ສາວນ້ອຍຕົກນ້ຳ ສາວນ້ອຍຕົກນ້ຳ. ອີ ເຂົ້າສູ່ເຊກອງ ເຂົ້າຊອຍຕະຫຼາດ. ຂໍຢ່າງດຽວບໍ່ໃຫ້ຫົດກັນແລ້ວກໍພໍເດີພີ່ນ້ອງເດີ ບໍ່ໄຫວ. ໂອ້ຍ ດີ ດີ ດີແລ້ວເຂົ້າຊອຍນີ້ ເຂົ້າຊອຍນະຫັ້ນ ເຫັນແລ້ວໝ່ອງມັນ. ໂອ້ຍ ອີຫຼ້າເອີຍ ອີຫຼ້າເອີຍ. ນີ້ ນີ້ ບໍ່ພ້ອມ ດູບໍ່ພ້ອມ ບໍ່ພ້ອມປຽກນະຕອນນີ້. ຍ ຜູ້ສາວເອີຍ ຄັນຜູ້ສາວຫົດນີ້ປຽກຢູ່. ເດັກນ້ອຍບໍ່ຢາກປານໃດດອກ. ພໍແລ້ວ ໜາວແລ້ວນີ້ ໜາວແລ້ວ ທາງຫຼັງກໍໜາວແລ້ວ. ເອົ້າ ຫຼືວ່າ ໂອ້ ໄຄແນ່ ໂອ້ ໄຄແນ່ຢູ່ຫັ້ນ ໂອ້ ຍັງມາຜິດທີ່ເລີຍທາງນີ້. ໂອ້ ໂທ້ ໂອ້ຍ ບໍ່ເຫັນເລີຍ. ໂອ້ ຄັນວ່າເອົາອັນນັ້ນສີດບໍ່ເປັນຫຍັງດອກ. ໂອ້ໂຫ ມາກໍມາຖືກໝ່ອງປາກເບື້ອງນີ້ອີກຊ້ຳ. ໂອ້ຍ ສຸດແຈ່ມ. ໂອ້ຍ ນ້ຳເຢັນເກີນ ເຢັນເກີນ. ລອຍເຂົ້າແມ່ນບໍ່? ພາເລາະເລີຍພີ່ນ້ອງ ບາດນີ້ພາຫາໝ່ອງເລາະ. ໂອ້ຍ ນີ້ຍອມແລ້ວນະ. ໂອ້ໂຫ ໂອ້ໂຫ ບໍ່ໄຫວແລ້ວຈ້າ. ໂອ້ໂຫ ໂອ້ໂຫ ບໍ່ໄຫວແລ້ວ ປຽກແລ້ວ. ໂອ້ ສັ່ນແລ້ວເດີ. ຮອດແລ້ວເຊກອງພີ່ນ້ອງ. ໂອ້ຍ ແຕ່ວ່າເຂົາເຈົ້າເກັບຢູ່ເຮືອນກໍໄດ້ ສະໜັ່ນເລີຍ. ນີ້ເດີ ຕະຫຼາດເຊກອງ. ໂອ້ຍ ຊິພາມາວົນໝ່ອງເກົ່ານີ້ແຫຼະ. ໂອ້ຍ ສັ່ນແລ້ວເດ້ບັດນີ້ ສັ່ນແລ້ວ. ໂອ້ ຊ່ວຍນີ້ ໂອເຄ. ໂອ້ຍ ໂອ້ຍ ບໍ່ເປັນຈັ່ງຊີ້ບາດນີ້. ໜາວແລ້ວເດ້ນີ້. ຢູ່ຫັ້ນເຂົາກໍລັດຄືກັນບາດນີ້. ໂອ້ຍ ໄຫວບໍ່ດີ. ພຸ້ນ ໄປອາບກ່ອນເນາະ. ໄປບໍ່? ໄປ ໄປ ຊິພາໄປອາບກ່ອນ. ນີ້ລະຊອຍໃຫຍ່ມັນ ຊອຍໃຫຍ່ເລີຍ ຖະໜົນໃຫຍ່. ໄປອາບກ່ອນ ຊິພາໄປອາບນ້ຳກ່ອນ. ພາໄປອາບນ້ຳກ່ອນນະ. ໂອ້ຍ ໂອ້ຍ ແຕ່ວ່າສ່ວນຫຼາຍ ມາດ້ານໜ້ານີ້ກໍເຕັມເລີຍ. ສອງຄົນບໍ່ມາແລ້ວພຸ້ນນະ. ບອກເລີຍວ່າບໍ່ທຳມະດານະຄັບ ທາງນີ້ ໜາວແນ່ນອນ ໜາວແນ່ນອນ. ໂອ້ໂທ້ ບໍ່ລຽບ. ໂອ້ຍ ເຮີ້ຍ ໜາວແລ້ວຈ້າ ໜາວແລ້ວ ໜາວແລ້ວພີ່. ໂອ້ຍ ໜາວບໍ່? ໃສ່ແປ້ງເອົາໄວ້ນີ້ເບິ່ງແປ້ງ. ໂອ້ຍ ເດີ ຢູ່ດີມີແຮງເດີ ສຸຂະພາບແຂງແຮງເດີ. ໄປກ່ອນ ໄປແລ້ວເດີ ໄປແລ້ວເດີນີ້ ບໍ່ໄຫວເລີຍນີ້ ໂຄດໜາວເລີຍພີ່ນ້ອງ. ປາດໂທ້ ໜາວເລີຍເດີທາງນີ້. ໂອ້ໂຫ ໜາວ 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 ໜາວເລີຍ. ໂອ້ໂຫ ໜາວ ໜາວ ໜາວ. ເດ້ ຫົດທາງຫຼັງພຸ້ນເດີ ຫົດທາງຫຼັງ. ໂອເຄ ໄປເລີຍເດີ ໄປເລີຍເດີ. ໂອ້ຍ ບໍ່ໄຫວ ມັນໜາວໂພດ ໜາວເກີນ. ໂອ້ ໂອ້ຍ ປາດໂທ້ ໜາວເກີນຢູ່ນີ້ ໜາວໂພດ ໜາວເກີນ. ບໍ່ແມ່ນຖ່າຍໜ້າຕົວເອງບໍ່? ໜ້າຕົວເອງບໍ່ຖ່າຍແລ້ວ ບໍ່ໄຫວ. ອ້າວ ໝູ່ເຈົ້າຄືສັ່ນ ບອກວ່າປິດລະບົບສັ່ນດ່ວນ. ໂອ້ຍ ເປີດໂໝດສັ່ນຕິບັດນີ້ ເປີດເບິດແລ້ວນີ້ ບໍ່ໄຫວເລີຍ. ໂອ້ຍ ໄປກ່ອນລະຈ້າ ເຊກອງພີ່ນ້ອງນີ້. ໂອ້ຍ ສ່ຳຊິໜາວເລີຍ ປາດໂທ້. ໄປຕໍ່ ຜູ້ສາວປາຍແກ້ມ ເອີຍ ຮູ້ຫຼືເປົ່າ ຮູ້ຫຼືເປົ່າ? ດຽວຊິພາໄປ ພາໄປວຽງ ໂອ້ຍ ນີ້ແຫຼະເສັ້ນທາງໃຫຍ່ ເສັ້ນທາງໃຫຍ່ ໃຫຍ່ສຸດເລີຍ ຊິພາວຽນຢູ່ນະ ຊິພາໄປ ໂອ້ຍ ສາວບອກໃຫ້ໃສ່ລະບົບກັນສັ່ນ ໂອ້ໂຫ ຄິດໄດ້ຈັ່ງໃດ ກໍມັນໜາວເນາະ ກັນສັ່ນກໍເອົາບໍ່ຢູ່ເນາະ ຕອນນີ້ ກັນສັ່ນກໍເອົາບໍ່ຢູ່ ຮູ້ແຕ່ວ່າບໍ່ແມ່ນກັນສັ່ນຕອນນີ້ ຮູ້ແຕ່ວ່າບໍ່ມີກັນສັ່ນ ໂອ້ຍ ໂອ້ຍ ຜ່ານ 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 ຫົດມາ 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 ຢ່າ ຢ່າ ຄ່ອຍ ຄ່ອຍ ມາ ຫົດ ບາດນີ້ ເອົ້າ ໂອ້ ໂອ້ ນ້ຳອຸ່ນ ນ້ຳອຸ່ນ ໂອ້ ນ້ຳອຸ່ນເລີຍ ນ້ຳອຸ່ນ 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 ໂອ້ ໂອ້ໂຫ ເກີນ ໂອ້ໂຫ ຈະເອ ທ່າ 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 ທ່າເລີຍ ເອົາ ເອີ ໜາວແລ້ວບັດນີ້ ປາແປ້ງໂລດເດີ ສອງຄົນ ປາເບິດໂລດ ປາເຕັມໜ້າໂລດ ໂອ້ຍ ສຸດຍອດ ແຕ່ວ່ານ້ຳອຸ່ນເດີພີ່ນ້ອງເດີ ຮະ ແຕ່ວ່າດີຢ່າງໜຶ່ງ ດີຢ່າງໜຶ່ງ ນ້ຳອຸ່ນ ນ້ຳອຸ່ນຢູ່ນີ້ ໂອ້ຍ ໂອ້ໂຫ ໃສ່ລະບົບກັນສັ່ນຍັງບໍ່ຢູ່ນະນີ້ ເອົາກັນສັ່ນບໍ່ຢູ່ເລີຍນີ້ ຄວາມໜາວນີ້ບໍ່ໃຫ້ທຳມະດາເລີຍທາງນີ້ ໂອ້ຍ ເອີຍ ເອີຍ ກັນສັ່ນ ກັນສັ່ນກໍເອົາບໍ່ຢູ່ນີ້ ໂອ້ ກັນສັ່ນກໍເອົາບໍ່ຢູ່ນີ້ ໂອ້ໂຫ ຜູ້ສາວກໍເປັນຕາຢ້ານເນາະ ຂັບລົດເລັວເກີນ ຊິພາເລາະ ໂອ້ ກັນສັ່ນກໍເອົາບໍ່ຢູ່ ຄືວ່າເລີຍຕອນ ໜາວແຮງເດ້ ເຂົ້າຊອຍເສັ້ນໃດກໍໄດ້ຄືກັນເດີພີ່ນ້ອງເດີ ໂອ້ຍ ບາດນີ້ ບາດນີ້ເຮົາມີຊອຍແລ້ວເດ້ ມີຊອຍທາງນີ້ແລ້ວເຮົາ ອຸ້ຍ ບອກເລີຍວ່າຜູ້ໃດບໍ່ທັນໄດ້ກິນຜັກຫັ້ນ ຢ່າເລີຍ ໜາວເລີຍ ໜາວບໍ່? ໃສ່ກັນສັ່ນກໍບໍ່ຢູ່ ບໍ່ຢູ່ເດີ ບໍ່ຢູ່ ລະບົບກັນສັ່ນ ບໍ່ໄຫວນີ້ ບໍ່ໄຫວນີ້ ກັນສັ່ນກໍບໍ່ຢູ່ນີ້ ພຸ້ນ ໝ່ອງກາງເຕັນພຸ້ນແຫຼະ ໝ່ອງແວ່ ໂອ້ໂຫ ໂອ້ຍ ສອງຄົນມັນມາແລ້ວບໍ່ເດ້ເນາະ ກັນສັ່ນ ກັນສັ່ນກໍບໍ່ຢູ່ ໂອ້ຍ ພຸ້ນ ເຂົາຫົດຢູ່ພຸ້ນ ເອີ ໝ່ອງໜ້າເຮືອນກໍຫົດຄືກັນເດີ ໂທ້ ດຽວ ໄປໃສ? ປາແປ້ງ ປາແປ້ງ ຊາວເຊກອງ ພີ່ນ້ອງເອີຍ ຢາກມາຫົດຕີກັບປາແປ້ງໃໝ່ໆນີ້ ໂອ້ ແປ້ງມັນກໍລະລາຍເບິດ ແຕ່ວ່ານີ້ໜັກແລ້ວນະມື ຄືກູຜິດ ມຶງຜິດ ແຕ່ວ່າ ໂຢເກີດ ຮະ ໂຢເກີດ ຂ້ອຍຊິຖ້າຫົດໝູ່ເຈົ້າ ເຈົ້າພໍແລ້ວ ໝູ່ຂ້ອຍຫົດແລ້ວ ຫົດແລ້ວ ພໍແລ້ວ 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 ພໍແລ້ວ. ຖ່າຍລັກສະນະຂະໜາດນີ້ ມືແມ່ນ ມື້ໃດມຶງຊິລົງ? ກໍຖາມໝູ່ເຂົາ ມື້ໃດມຶງຊິລົງ? ຖາມໝູ່ເຂົາມາກ່ອນ ດຽວລົງກ່ອນ ຄ່ອຍເດ້. ຂຶ້ນຕິ ຂ້ອຍຊິຫົດເດນີ້ ຊິຫົດກໍຫົດຕິ ໂອ້ຍເນາະ ໃຫ້ຂ້ອຍປວດຍ່ຽວ ອາບເລີຍຊະເດີ ບໍ່ຕ້ອງອາບ ບໍ່ຕ້ອງອາບເດີ ມື້ແລງພໍແລ້ວ. ຈະແມ່ນ ເປີດພາບມາພີ່ນ້ອງ ແຈ້ງປາງລາງ ສະບາຍດີຕອນເຊົ້າເນາະພີ່ນ້ອງເນາະ ເບິດສຸຂຸສຸຄົນເດີ. ຕອນເຊົ້າຢູ່ບ້ານບ່າວເມກເດີ ຢູ່ປາກຊ່ອງນັ້ນນີ້. ສະບາຍດີຕອນເຊົ້າເດີ ສະບາຍດີຕອນເຊົ້າພີ່ນ້ອງ. ໂອ້ຍ ສຽງບ່າວໂກໄດ້ປ່ຽນຫຼາຍຢ່າງເລີຍວັນນີ້ ສຽງປ່ຽນເລີຍນີ້ ສຽງປ່ຽນ. ໂອ້ຍ ບັນຍາກາດຍາມເຊົ້າເນາະພີ່ນ້ອງເນາະ ແຕ່ວ່າທ້ອງຟ້າກະແຈ່ມໃສຢູ່ ແຕ່ຍັງໄຄແດ່ ຍັງມີແດດ. ມື້ຄືນນີ້ມາເດິກ ມາແຕ່ເຊກອງ ມາເດິກ ປະມານຮອດນີ້ປະມານ 1 ທຸ່ມນີ້ແຫຼະ. ໜາວ ເພາະວ່າຊິໄປຖ່າຍຄລິບຕໍ່ທາງແຖວນັ້ນກະມັນໜາວແຫຼະ ກໍເລີຍວ່ານັ່ງພັກຜ່ອນຊະ ກໍເລີຍບໍ່ໄດ້ຖ່າຍຄລິບຕໍ່ ກໍຖ່າຍເປັນຊ່ວງເປັນຊ່ວງເນາະພີ່ນ້ອງເນາະ ຖ່າຍແຖວເຊກອງ ລາວໃຕ້ ແຕ່ວ່າເຂົາເຈົ້າກໍຫຼິ້ນຫຼາຍຢູ່ເດີ ຫຼິ້ນຫຼາຍຢູ່ ແຕ່ວ່າເຮົາກໍບໍ່ຢາກໄປແລ້ວ ມື້ວານນີ້ມັນໜາວ ມາຮອດເຊກອງກໍປະມານ 4 ໂມງແລງ 4 ໂມງແລງ ແລ້ວກໍໄປເລາະໃຫ້ເຂົາເຈົ້າຫົດ ໜາວແລ້ວບັດນີ້ ໂອ້ຍ ພໍແລ້ວ ພັກຜ່ອນ ກໍໄດ້ບາຍແກ້ມສາວເຊກອງຢູ່ວານນີ້ ພາບ່າວເມກໄປເລາະເຊກອງ ລອຍເຂົາຫົດ ເພື່ອຊິຮອດເຊກອງ ໂອ້ຍ ສັ່ນໝົດແຫຼະ. ຕອນນີ້ກຳລັງກັບບ້ານເນາະ ກັບບ້ານ ບ່າວໂກໄປສົ່ງບ່າວເມກ ໄປສົ່ງທີ່ບ້ານເລີຍ ງ່າຍໆ ເພາະວ່າບ້ານດຽວກັນ ງ່າຍໆ. ດຽວຮອດແລ້ວ ກອງຕູນນີ້ແຫຼະ ກອງຕູນ ກອງຕູນ ເມືອງປາກຊ່ອງ ແຂວງຈຳປາສັກ. ຕ່າງຄົນກໍແຍກຍ້າຍເນາະ ມື້ສຸດທ້າຍມື້ນີ້ ວັນທີ 17 ເດືອນ 4 ເນາະ. ໂອ້ຍ ບາງຄົນກໍຍັງກິນຢູ່ເດີພີ່ນ້ອງເດີ ບາງຄົນກໍຍັງກິນຢູ່ ບາງໝ່ອງກໍຍັງກິນເນາະ ແຕ່ວ່າເຮົາພໍແລ້ວ ບໍ່ເອົາແລ້ວ. ພໍດີພັກຜ່ອນ ພັກຜ່ອນ ບໍ່ໄຫວແລ້ວ ບໍ່ໄຫວຂີ່ລົດແລ້ວ ໜາວແລ້ວ ແລ້ວກະເຂົາບໍ່ຫົດແລ້ວມື້ນີ້ ເບິດແລ້ວ ເບິດແລ້ວ 3 ວັນເທົ່ານັ້ນເນາະ ປີໃໝ່ 3 ວັນເທົ່ານັ້ນ. ໂອ້ຍ ນີ້ ໝ່ອງນີ້ຄືວ່າມີໄມ້ໃໝ່ໆ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດເຮືອນບ່າວເມກແລ້ວເດີພີ່ນ້ອງເດີ. ນີ້ ຮອດແລ້ວວັນນີ້ ມາຕັ້ງແຕ່ວັນທີໃດເຮົາມາ? ເອົ້າ ມີຄົນຢູ່ບໍ່? ສົງໄສໄປວຽກແລ້ວບໍ່ຈັກ. ໄປໝົດແລ້ວບັດນີ້. ມາ ໄປເອົາຕັ້ງແຕ່ວັນທີໃດແລ້ວເຮົາໄປ 14 15 ບໍ່ 15 ຫຼື 14 15 ຫຼື 14 ເຮົາໄປ ເຮົາໄປຫຼິ້ນ ແມ່ນເນາະ 14 15 16 17 ນີ້ ວັນທີ 14 ໄປປາກຊ່ອງ ວັນທີ 15 ເຮົາໂພດຢູ່ຫັ້ນ ວັນທີ 16 ແມ່ນແຫຼະ ວັນທີ 14 14 ແມ່ນໆ ວັນທີ 14 ສຽງຈົນປ່ຽນ ເບິ່ງຕິນີ້ ນີ້ ສຽງປ່ຽນເລີຍນີ້ ມາແຕ່ວັນທີ 14 ໄປເອົາບ່າວເມກວັນທີ 14 ສົ່ງນ້ອງພະ ຮອດວັນທີ 17 ຈຶ່ງມາສົ່ງຮອດເຮືອນ ສຸດໆເລີຍ. ເປັນຈັ່ງໃດໄປເຊກອງ ຄັກຢູ່ບໍ່? ຄັກຢູ່. ສຽງປ່ຽນຕັ້ງແຕ່ມາແຕ່ກະລຶມເລີຍ ບໍ່ທັນເຊົາຢູ່ສຽງນີ້ກະໄດ້. ໂອ້ຍ ມີໝາກມ່ວງອີກ ມີຢູ່ ກິນບໍ່? ບໍ່ເອົາລະ. ຢູ່ນີ້ບໍ່ໄດ້ປູກທຸລຽນບໍ່? ບໍ່ ບໍ່ມີທຸລຽນຈັກຕົ້ນ ແຕ່ກີ້ປູກໄວ້ ຄິດວ່າປູກທຸລຽນ ຕົ້ນທຸລຽນ ປູກ ໜ້າຈະເກີດຕິເນາະ. ທາງຫຼັງບ້ານລອງປູກ ເພາະວ່າເຂົາເຫັນຕົ້ນແບບນີ້ນະ ຕົ້ນອີ່ຫຍັງ ໝາກເດື່ອຫັ້ນນີ້ ໝາກເດື່ອນີ້ ເບິ່ງ ເຮົາເບິ່ງຕົ້ນໃຫຍ່ໆ ຈັ່ງຊີ້ ຄືຄິດເຫັນຕົ້ນທຸລຽນ ເພາະມັນມີຫຼາຍເດ້ ມີໝາກມ່ວງ ມີໝາກລຳໄຍ ມີໝາກກະໂດ ປຸທຸລຽນໃສ່ຢູ່ຫັ້ນນະ ຊິຫາມາປູກ ລອງມາປູກທຸລຽນເບິ່ງ ບາງທີມັນເກີດ. ບັດນີ້ໄປໃສຕໍ່ບັດນີ້? ກະຊິພັກຜ່ອນຢູ່ບ້ານ ຊັກເຄື່ອງຊັກຂອງ ມື້ອື່ນກະຊິກັບລະ. ມື້ອື່ນກະກັບໄປພຸ້ນບໍ່? ໂດຍ ໄປເຊໂນເນາະ ກັບເຊໂນແລ້ວ. ປີນີ້ບ່າວເມກມາຫຼິ້ນທາງບ້ານເດີພີ່ນ້ອງເດີ ພາລາວໄປສອງແຂວງສອງເມືອງເນາະ ແມ່ນ ສາມເມືອງພຸ້ນໃດ ເມືອງປາກ ສອງແຂວງສາມເມືອງ ເມືອງປາກຊ່ອງ ແລ້ວກະເມືອງທ່າແຕງ ແລ້ວກະເມືອງລະມາມ ຢູ່ເຊກອງເດ້ ຈວດໆ ໂອ້ຍ ຂ້ອຍຈະສະບັດເລີຍມື້ວານນີ້ ເຕັ້ນອຶກທຶກ ໄປຫົດຢູ່ຫັ້ນອີກ. ບໍ່ ຖ້າເຮົາຊິໄປເລາະມື້ວານກະໄດ້ຄືກັນ ເຮົາຊິໄປເລາະ ແຕ່ວ່າໜາວແລ້ວພີ່ນ້ອງເອີຍ ໜາວຈົນສັ່ນໝົດເລີຍ ບໍ່ໄດ້ ແຕ່ນຳໜາວແຫຼະ ບໍ່ໄຫວແຕ່ ເພາະວ່າຝົນມັນຢາກຕົກ ມັນຄຶ້ມ ແມ່ນ ຖ້າວ່າມັນແດດຄືຈັ່ງຊີ້ນີ້ ພໍເປັນຕາໄປຢູ່ ແຖວກາງທາງຫັ້ນ ມັນມີຢູ່ແດດ ກະພໍໄດ້ຫົດຢູ່ຫັ້ນ. ບັດນີ້ກະເຮົາສ່ຳຊາເຮົາຊິຮອດໝ່ອງເປົ້າໝາຍເຮົາຢູ່ເຊກອງຫັ້ນ ໂອ້ຍ ພໍດີ 4 ໂມງ 4 ໂມງ ແລ້ວກະທ້ອງຟ້າກະມືດຄຶ້ມແດ່ຈັກໜ່ອຍ ເລີຍບໍ່ຢາກໄປເລາະຕໍ່ ຢ້ານໜາວ ຢ້ານສັ່ນ. ມື້ນີ້ມາສົ່ງບ່າວເມກເດີພີ່ນ້ອງເດີ ມື້ອື່ນກະກັບແລ້ວເນາະ. ແມ່ນ ມື້ອື່ນກະເດີນທາງ ຊິອອກແຕ່ເຊົ້າແດ່. ຂີ່ລົດໂດຍສານນີ້ບໍ່? ແມ່ນ ຂີ່ລົດສາຍທາງນີ້ແຫຼະ. ຕໍ່ດຽວເລີຍບໍ່? ຈັກ ບາງທີກະຊິເຂົ້າໄປຕໍ່ໃນເມືອງກ່ອນ ເຂົ້າໄປຕໍ່ລົດຕູ້ ແລ້ວຊິໄປລົງເຊໂນເລີຍ. ອໍ ຄັນຂີ່ລົດເມແລ້ວມັນຊິເຂົ້າສະຫວັນ ໂອ້ ເພື່ອຊິກັບອອກມາອີກ. ເຊໂນກັບສະຫວັນຕ່າງກັນເນາະ. ແມ່ນ ຢູ່ຄົນລະຈຸດ. ຄົນລະຈຸດບໍ່? ກະຄືທ່າແຕງກັບອັນນີ້ບໍ່? ເສັ້ນດຽວກັນບໍ່ ຫຼືວ່າເສັ້ນຕ່າງ? ມັນຊິເປັນເສັ້ນທາງນີ້ມັນແຍກເຂົ້າສະຫວັນ ຈັ່ງຫັກມາເຊໂນກ່ອນ ແລ້ວກະມີເສັ້ນທາງລັດໄປເຊໂນເລີຍ ຂຶ້ນວຽງ. ໂອ້ ແລ້ວມັນຕ້ອງ ໂອ້ ຕ້ອງໄດ້ຂີ່ລົດຕູ້ເອົາແຫຼະເນາະ ເອົາໂຕລົດຕູ້ໄປເຊໂນເລີຍເນາະ. ແມ່ນ ມັນຈຶ່ງງ່າຍ. ເຂົາໄປຕໍ່ໃນເມືອງປາກເຊ. ເອີ ໄປຕໍ່ຢູ່ຫຼັກ 8 ຕໍ່ຫຼັກ 8 ແລ້ວກະໄປລົງໃສ່ເຊໂນເລີຍ. ແມ່ນ ຄລິບນີ້ກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ໂດຍ ກະພາບ່າວເມກໄປຫຼິ້ນສົງການທາງເຊກອງເນາະ ແລ້ວກະປາກຊ່ອງ ສອງແຂວງ ສາມເມືອງ ງ່າຍໆຈັ່ງຊັ້ນເນາະ. ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີເດີ ແລ້ວເຈີກັນ ຕິດຕາມ EP ໜ້າ ເຈີກັນ ແມ່ນ ຝາກຕິດຕາມທາງຊ່ອງບ່າວຕຽງນະເນາະ ໄປທາງນັ້ນນີ້ ໄປຕໍ່ທາງຊ່ອງບ່າວຕຽງເນາະ ແລ້ວກະໄປຕໍ່ທາງຊ່ອງບ່າວຕຽງອີກທາງນັ້ນ. ແລ້ວເຈີກັນ EP ໜ້າພີ່ນ້ອງ ບາຍບາຍ.